ສະບາຍດີ, ຂ້າພະເຈົ້າ ທ້າວ ເລນູ ພາພອນ. ກ່ອນອື່ນກໍຂໍຮຽງມາຍັງອາຈານປະຈຳວິຊາ ອາຈານ ປະວີ ສຸວັນນະວົງ ຕະຫຼອດຮອດໝົດທຸກຄົນທີ່ເຂົ້າມາເບິ່ງຄລິບວິດີໂອຂອງຂ້າພະເຈົ້າໃນມື້ນີ້ ແລະ ຈຸດປະສົງຂອງຂ້າພະເຈົ້າໃນມື້ນີ້ຈະມາລາຍງານກ່ຽວກັບວິຊາດາລາສາດໃນຫົວຂໍ້ທີ່ວ່າ ໂຄງປະກອບສ້າງຂອງດາວພຸດ, ເຊິ່ງມັນຈະເປັນຈັ່ງໃດນັ້ນ ເຮົາໄປຕິດຕາມກັນເລີຍ. ແລະ ເຮົາຈະມາຮູ້ຈັກກ່ຽວກັບດາວພຸດກັນເລີຍເນາະ. ດາວພຸດນີ້ແມ່ນດາວເຄາະທີ່ຢູ່ອັນດັບທີໜຶ່ງຂອງລະບົບສຸລິຍະຈັກກະວານ ຫຼືວ່າເປັນດາວເຄາະທີ່ຢູ່ໃກ້ດວງອາທິດຫຼາຍທີ່ສຸດ, ເຊິ່ງມີໄລຍະຫ່າງພຽງແຕ່ 57.9 ຄູນ 10 ກຳລັງ 6 ກິໂລແມັດ. ແລະ ດາວພຸດຍັງເປັນດາວເຄາະທີ່ນ້ອຍທີ່ສຸດໃນລະບົບສຸລິຍະຈັກກະວານ, ເຊິ່ງມີເສັ້ນຜ່າໃຈກາງແມ່ນ 4,879 ກິໂລແມັດ. ອັນເນື່ອງຈາກວ່າດາວພຸດນີ້ເນາະ ເປັນດາວເຄາະທີ່ນ້ອຍຫຼາຍ, ຈຶ່ງເຮັດໃຫ້ມັນບໍ່ມີແຮງດຶງດູດພຽງພໍທີ່ຈະມີດາວບໍລິວານເປັນຂອງຕົວເອງໄດ້. ດາວພຸດໃຊ້ເວລາໂຄຈອນຮອບດວງອາທິດແມ່ນ 87.9 ວັນ, ເຊິ່ງໄວກວ່າເວລາຂອງໂລກໂຄຈອນຮອບດວງອາທິດ ຫຼືວ່າເນາະ ເວລາ 1 ປີຢູ່ເທິງດາວພຸດ ແມ່ນຈະໄວກວ່າເວລາ 1 ປີຢູ່ເທິງໂລກ. ແຕ່ກົງກັນຂ້າມ, ເມື່ອເວລາມັນໂຄຈອນຮອບຕົວມັນເອງ ກັບຊ້າກວ່າເວລາຂອງໂລກໂຄຈອນຮອບຕົວເອງ, ເຊິ່ງມັນໃຊ້ເວລາຢູ່ 58.6 ວັນ. ລັກສະນະພື້ນຜິວຂອງດາວພຸດແມ່ນຈະມີແຕ່ຂຸມອຸກກາບາດນ້ອຍໃຫຍ່ເປັນຈຳນວນຫຼາຍ, ຄ້າຍຄືກັບພື້ນຜິວຂອງດວງຈັນຂອງໂລກເຮົາ. ຢູ່ເທິງດາວພຸດຈະມີແຕ່ຝຸ່ນ, ແຕ່ຫີນແຂງ, ບໍ່ມີນ້ຳ, ບໍ່ມີອາກາດ, ມີແຕ່ก๊າດຮີລຽມ. ແລະ ດາວພຸດຍັງເປັນດາວເຄາະທີ່ຍັງມີການລະເບີດຂອງພູເຂົາໄຟຢູ່. ຈຸດເດັ່ນໆຂອງດາວພຸດແມ່ນ ເຮົາສາມາດເບິ່ງເຫັນດາວພຸດໄດ້ສອງເວລາຄື ໜຶ່ງ ຫຼັງຈາກຕາເວັນຕົກດິນບໍ່ເກີນຊົ່ວໂມງເຄິ່ງ ແລະ ສອງ ຫຼັງຈາກຕາເວັນຂຶ້ນບໍ່ເກີນຊົ່ວໂມງເຄິ່ງ. ຍານອະວະກາດທີ່ໄປສຳຫຼວດດາວພຸດແມ່ນຍານອະວະກາດມາຣິເນີ 10 ເປັນຍານຂອງປະເທດສະຫະລັດອາເມລິກາ, ເຊິ່ງເປັນຍານລຳດຽວທີ່ໄປສຳຫຼວດດາວພຸດ ແລະ ໄດ້ສົ່ງຮູບພາບກັບມາແມ່ນ 2,700 ຮູບ, ເຊິ່ງມັນກວມເອົາໜຶ່ງໃນສາມຂອງເນື້ອທີ່ຂອງດາວພຸດ. ແລະ ເຮົາຈະມາຮູ້ຈັກກ່ຽວກັບໂຄງປະກອບສ້າງພາຍໃນຂອງດາວພຸດກັນເລີຍເນາະ, ເຊິ່ງມັນຈະປະກອບມີສາມພາກສ່ວນຄື ໜຶ່ງ ຊັ້ນເປືອກນອກ, ສອງ ຊັ້ນຫີນຊິລິເກດ ແລະ ສາມ ຊັ້ນແກນກາງເນາະ. ຊັ້ນເປືອກນອກຂອງດາວພຸດນີ້ແມ່ນຊັ້ນຫີນແຂງບາງໆ ທີ່ມີຄວາມໜາປະມານ 100 ຫາ 200 ກິໂລແມັດ. ແລະ ຊັ້ນທີສອງ ກໍຄືຊັ້ນຫີນຊິລິເກດ ຫຼືວ່າຊັ້ນຫີນອ່ອນ, ເຊິ່ງຊັ້ນນີ້ຈະຖັດຈາກຊັ້ນຫີນແຂງເຂົ້າມາ, ເຊິ່ງມີຄວາມໜາປະມານ 600 ກິໂລແມັດ. ແລະ ຊັ້ນສຸດທ້າຍກໍຄືຊັ້ນແກນກາງເນາະ, ເຊິ່ງຊັ້ນນີ້ຈະກວມເອົາເນື້ອທີ່ຂອງດາວພຸດຫຼາຍທີ່ສຸດ, ເຊິ່ງກວມເອົາ 80 ເປີເຊັນຂອງເນື້ອທີ່ຂອງດາວທັງດວງ, ມີລັດສະໝີແມ່ນ 1,800 ຫາ 1,900 ກິໂລແມັດ ແລະ ຢູ່ໃນພາກສ່ວນນີ້ຈະປະກອບມີໂລຫະໃນອັດຕາສ່ວນທີ່ສູງ, ເຊິ່ງຈະປະກອບມີໂລຫະແມ່ນ 70 ເປີເຊັນ ແລະ ຫີນຊິລິເກດແມ່ນ 30 ເປີເຊັນ, ທັງໝົດແມ່ນຢູ່ໃນສະພາບຫຼອມແຫຼວ. ແລະ ນີ້ກໍຄືຂໍ້ມູນອ້າງອີງຂອງຂ້າພະເຈົ້າ. ຜ່ານການລາຍງານຂອງຂ້າພະເຈົ້າກໍຈົບລົງພຽງເທົ່ານີ້. ຂໍຂອບໃຈ.